ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ປະຈຳວັນທີ 5 ພຶດສະພາ 2025 ພົບກັບຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍພັນງານ ສຸທິພົງ ໃນການນຳສະເໜີຂ່າວພາກເຊົ້າໃນມື້ນີ້ ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີຕໍ່ທ່ານຜູ້ຊົມ. ເລີ່ມທີ່ຂ່າວພາຍໃນປະເທດກ່ອນ ໂດຍເລີ່ມທີ່ຂ່າວທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ເຂົ້າຢ້ຽມຄຳນັບ. ໃນບ່າຍຂອງມື້ວັນທີ 2 ພຶດສະພາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ດິດທິນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມື, ຄວາມສາມັກຄີ, ມູນເຊື້ອອັນດີງາມແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ, ໂດຍສະເພາະກໍແມ່ນການຮ່ວມມືທາງດ້ານກະສິກຳໃຫ້ນັບມື້ນັບຂະຫຍາຍຕົວ ແລະ ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ການປະມົງຂອງລາຊະອານາຈັກກຳປູເຈຍ ກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນຂອງທ່ານ ສອນໄຊ ສີພັນດອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກັບທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຮັບຊາບຕື່ມອີກ. ໂຮງໝໍມະໂຫສົດໄດ້ຮັບລົດມິນິບັສຈາກຄອບຄົວຂອງທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີມອບຮັບລົດເມມິນິບັສໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ໂຮງໝໍດັ່ງກ່າວ, ໃຫ້ກຽດມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮັບໂດຍທ່ານ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີສາດສະດາຈານ ດຣ. ບຸນແຝງ ພູມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽງ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍພະນັກງານແພດໝໍເຂົ້າຮ່ວມ. ດຣ. ຊູຊາດ ວົງພະຈັນ ໄດ້ຕາງໜ້າໃຫ້ຄະນະນຳໂຮງໝໍມະໂຫສົດ ຂໍສະແດງຄວາມຂອບໃຈຢ່າງສຸດຊຶ້ງ ແລະ ຮູ້ບຸນຄຸນຢ່າງສູງມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ໃຫ້ການສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານການບໍລິການໃຫ້ແກ່ໂຮງໝໍມະໂຫສົດ, ເຊິ່ງການມອບລົດມິນິບັສໃນຄັ້ງນີ້ ແມ່ນສະທ້ອນໃຫ້ເຫັນເຖິງນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາໃນຂະແໜງການສາທາລະນະສຸກຂອງປະເທດເຮົາ, ເຊິ່ງລົດຄັນນີ້ແມ່ນຈະໄດ້ນຳໃຊ້ເຂົ້າໃນການປະກອບສ່ວນວຽກງານການໃຫ້ບໍລິການ ແລະ ການບໍລິຫານຂອງໂຮງໝໍມະໂຫສົດໃຫ້ມີປະສິດທິພາບ ແລະ ການບໍລິການໃຫ້ປະຊາຊົນຢ່າງທັນເວລາ ແລະ ປອດໄພ. ສ່ວນທາງດ້ານກະຊວງຍຸຕິທຳກໍໄດ້ມີການສະຫຼຸບຕີລາຄາກ່ຽວກັບວຽກງານກໍ່ສ້າງພັກ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025. ກອງປະຊຸມຈັດຂຶ້ນໃນມື້ວັນທີ 2 ພຶດສະພາ 2025 ນີ້ ໂດຍການເປັນປະທານຂອງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ, ໂດຍມີບັນດາຄະນະປະຈຳພັກກະຊວງ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ໄພວີ ສີບົວລິພາ ໄດ້ເວົ້າວ່າ ໃນກອງປະຊຸມຄັ້ງນີ້ແມ່ນຈະໄດ້ມີການສະຫຼຸບຄືນກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2024 ເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄວາມຮັບຮູ້ເຂົ້າໃຈຕໍ່ກັບເອກະສານ, ຕໍ່ກັບເນື້ອໃນຂອງກອງປະຊຸມດັ່ງກ່າວ ແລະ ນຳພາຈັດຕັ້ງຜັນຂະຫຍາຍເປັນທິດແຜນວຽກຂອງຕົນ, ໂດຍເລັ່ງໃສ່ເສີມຂະຫຍາຍທາງດ້ານຕັ້ງໜ້າ, ຈຳກັດ, ແກ້ໄຂທາງດ້ານອ່ອນ, ຂໍ້ຄົງຄ້າງ ແລະ ສິ່ງຫຍໍ້ທໍ້ຕ່າງໆ ກ່ຽວກັບວຽກງານການຈັດຕັ້ງ, ແນໃສ່ໃນການເຮັດໃຫ້ວຽກງານດັ່ງກ່າວນີ້ບຸກທະລຸຕາມຄາດໝາຍທີ່ວາງໄວ້ ເພື່ອຍູ້ແຮງຂະບວນການເຄື່ອນໄຫວວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງ, ພ້ອມທັງເພີ່ມທະວີຄວາມຮັບຜິດຊອບ, ຄວາມເປັນເຈົ້າການຂອງຄະນະພັກໃນແຕ່ລະຂັ້ນ ຕໍ່ກັບວຽກງານດັ່ງກ່າວນີ້ໃຫ້ສູງຂຶ້ນກວ່າເກົ່າ. ສະຫາຍ ຄຳເສີດ ວິລະພັນ ກຳມະການຄະນະບໍລິຫານງານພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າກົມຈັດຕັ້ງພັກ ແລະ ພະນັກງານ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງກະຊວງຍຸຕິທຳ ວ່າການກໍ່ສ້າງພັກທາງດ້ານການຈັດຕັ້ງຄະນະບໍລິຫານງານພັກກະຊວງ ແມ່ນມີ 10 ສະຫາຍ, ມີຍິງໜຶ່ງສະຫາຍ, ຄະນະປະຈຳພັກກະຊວງມີສາມສະຫາຍ, ໂດຍມີຄະນະພັກ, ຄະນະໜ່ວຍພັກຮາກຖານມີ 37 ສະຫາຍ, ຍິງຫົກສະຫາຍ, ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານມີເກົ້າສະຫາຍ, ຍິງໜຶ່ງສະຫາຍ. ປັດຈຸບັນທົ່ວອົງຄະນະພັກກະຊວງແມ່ນມີສະມາຊິກພັກທັງໝົດ 311 ສະຫາຍ, ຍິງ 101 ສະຫາຍ. ໃນນີ້ມີສະມາຊິກພັກສຳຮອງ 26 ສະຫາຍ, ຍິງເກົ້າສະຫາຍ, ສະມາຊິກພັກບຳນານ 21 ສະຫາຍ, ຍິງສອງສະຫາຍ. ໄດ້ມີການປັບປຸງກົງຈັກການຈັດຕັ້ງພາຍໃນພັກ, ໂດຍໄດ້ມີການບົ່ງຕົວແຕ່ງຕັ້ງເລຂາໜ່ວຍພັກສາມສະຫາຍ ແລະ ຮອງເລຂາໜ່ວຍພັກໜຶ່ງສະຫາຍ ເພື່ອປ່ຽນແທນຜູ້ທີ່ຮັບອຸດໜູນບຳນານ, ແນໃສ່ເພື່ອເປັນການເຮັດໃຫ້ຮາກຖານທີ່ກ່ຽວຂ້ອງນັ້ນສາມາດສືບຕໍ່ໃນການຊີ້ນຳນຳພາໄດ້ຢ່າງເຂັ້ມແຂງ ແລະ ເປັນລະບົບຄົບຊຸດ, ໄດ້ເອົາໃຈໃສ່ໃນການປັບປຸງກໍ່ສ້າງພັກໃຫ້ມີຄວາມເຂັ້ມແຂງໜັກແໜ້ນ, ໂດຍໄດ້ຊີ້ນຳນຳພາການຕີລາຄາຄຸນນະພາບ ແລະ ແບ່ງປະເພດສະມາຊິກພັກ ໜ່ວຍພັກປະຈຳປີ 2023 ສຳເລັດ, ມີໜ່ວຍພັກປະເພດແຂງ 12 ໜ່ວຍພັກ, ກາງສອງໜ່ວຍພັກ, ສະມາຊິກພັກປະເພດແຂງມີ 248 ສະຫາຍ, ກາງ 21 ສະຫາຍ, ພ້ອມທັງໄດ້ຮັບຮອງເອົາແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ປັດຈຸບັນພວມດຳເນີນການຕີລາຄາຄຸນນະພາບ ແລະ ແບ່ງປະເພດສະມາຊິກພັກໜ່ວຍພັກປະຈຳປີ 2024 ສຳເລັດໂດຍພື້ນຖານ, ໄດ້ສຳເລັດການເປີດກອງປະຊຸມສະຫຼຸບຕີລາຄາວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2023 ເອົາໃຈໃສ່ໃນການຊີ້ນຳການຮ່ວມຊີວິດຂອງບັນດາໜ່ວຍພັກປະຈຳເດືອນເປັນປົກກະຕິ ແລະ ມີເນື້ອໃນຢ່າງເລິກເຊິ່ງ, ເອົາໃຈໃສ່ວຽກງານຂະຫຍາຍສະມາຊິກພັກຖືກຕາມຫຼັກການ, ບາດກ້າວ, ຂັ້ນຕອນທີ່ໄດ້ກຳນົດໄວ້ໃນກົດລະບຽບຂອງພັກ, ໂດຍໄດ້ອະນຸມັດຮັບເອົາສະມາຊິກ ກໍຄືຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ຈຳນວນ 19 ສະຫາຍ, ຍິງແປດສະຫາຍ, ເລື່ອນສະມາຊິກພັກສຳຮອງຂຶ້ນເປັນສົມບູນ 16 ສະຫາຍ, ຍິງເຈັດສະຫາຍ. ວຽກງານປັບປຸງກົງຈັກການຈັດຕັ້ງແມ່ນໄດ້ເອົາໃຈໃສ່ໃນການຊີ້ນຳການປັບປຸງກົງຈັກການຈັດຕັ້ງຂອງຂະແໜງການຍຸຕິທຳ ຕາມທິດກະທັດຮັດ, ເຄື່ອນໄຫວ, ມີປະສິດທິພາບ ແລະ ປະສິດທິຜົນ. ປັດຈຸບັນກົງຈັກການຈັດຕັ້ງຂອງກະຊວງຍຸຕິທຳມີ 11 ຫົວໜ່ວຍທີ່ຂຶ້ນກັບ ປະກອບມີແປດກົມ, ໜຶ່ງຫ້ອງການ, ໜຶ່ງສູນ ແລະ ໜຶ່ງສະຖາບັນຍຸຕິທຳແຫ່ງຊາດ ແລະ ກົງຈັກຊ່ວຍວຽກແມ່ນມີ 59 ພະແນກ ແລະ ທຽບເທົ່າຂະແໜງທີ່ຂຶ້ນກັບສະຖາບັນຍຸຕິທຳແຫ່ງຊາດ ບັນດາສາຂາແມ່ນມີ 26 ຂະແໜງ. ພິເສດແມ່ນໄດ້ສຳເລັດການປັບປຸງ ແລະ ສຳເລັດການປະກາດການສ້າງກອງປະຕິບັດຄຳຕັດສິນຂອງສານຢູ່ຫ້າແຂວງ ກໍຄືນະຄອນຫຼວງວຽງຈັນ, ແຂວງຫຼວງພະບາງ, ແຂວງວຽງຈັນ ແລະ ແຂວງສະຫວັນນະເຂດ ພ້ອມກັບແຂວງຈຳປາສັກ. ນອກຈາກນີ້ ຍັງມີຫ້ອງປະຕິບັດປະຈຳເມືອງແມ່ນມີ 11 ເມືອງ ໃຫ້ຂຶ້ນກັບການຄຸ້ມຄອງຂອງກະຊວງຍຸຕິທຳ. ໃນວັນທີ 30 ເມສາ 2025 ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອສະຫຼຸບວຽກງານການຈັດຕັ້ງວຽກງານໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ຈັນທີ ໂປລີວັນ ເລຂາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ພ້ອມດ້ວຍບັນດາສະຫາຍຮອງເລຂາໜ່ວຍພັກ ແລະ ສະມາຊິກພັກອົງການໄອຍະການປະຊາຊົນພາກກາງເຂົ້າຮ່ວມ. ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ສ້າງຕັ້ງຂຶ້ນໃນວັນທີ 22 ກຸມພາ 2005 ຕາມມະຕິຕົກລົງຂອງຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ. ມາຮອດປີ 2017 ໄດ້ມີການປັບປຸງໜ່ວຍພັກຮາກຖານໜຶ່ງຂຶ້ນກັບອົງການຄະນະພັກນະຄອນຫຼວງວຽງຈັນ ຕາມມະຕິຕົກລົງວ່າດ້ວຍການຮັບຮອງເອົາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ສະບັບເລກທີ 536/ຄພນວ ລົງວັນທີ 20 ພະຈິກ 2017 ແລະ ໄດ້ດຳເນີນການເຄື່ອນໄຫວມາເຖິງປັດຈຸບັນ, ເຊິ່ງໜ່ວຍພັກຮາກຖານມີສະມາຊິກພັກທັງໝົດ 32 ສະຫາຍ, ຍິງ 14 ສະຫາຍ, ໃນນັ້ນສຳຮອງໜຶ່ງສະຫາຍເປັນເພດຍິງ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກ, ຄະນະນຳໄດ້ເອົາໃຈໃສ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງຕົນ, ເຊິ່ງໃນນັ້ນວຽກງານວິຊາສະເພາະ ແມ່ນໄດ້ປະຕິບັດຕາມພາລະບົດບາດໜ້າທີ່ໃນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍຂັ້ນອຸທອນ ແລະ ຂັ້ນລົບລ້າງ, ຕິດພັນກັບແຜນພັດທະນາວຽກງານໄອຍະການ 5 ປີ 2021 ຫາ 2025 ຂອງອົງການໄອຍະການປະຊາຊົນພາກກາງ ແລະ ການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາດ້ວຍຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນ. ໄດ້ເອົາໃຈໃສ່ນຳພາຊີ້ນຳຄື ການຕິດຕາມກວດກາການດຳເນີນຄະດີອາຍາ, ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 945 ເລື່ອງ, ໄດ້ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 915 ເລື່ອງ, ກຳລັງຄົ້ນຄວ້າ 30 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 125 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 122 ເລື່ອງ, ກຳລັງຄົ້ນຄວ້າສາມເລື່ອງ, ໄດ້ຮັບຄຳຮ້ອງ 629 ເລື່ອງ, ຄົ້ນຄວ້າແກ້ໄຂສົ່ງອອກແລ້ວ 615 ເລື່ອງ, ກຳລັງຄົ້ນຄວ້າ 14 ເລື່ອງ. ພະນັກງານໄອຍະການປະຊາຊົນໄດ້ເຂົ້າຮ່ວມກອງປະຊຸມສານ 186 ຄັ້ງ, ໄດ້ຖະແຫຼງໃນກອງປະຊຸມສານ 730 ເລື່ອງ, ສານເອົາຕາມຄຳຖະແຫຼງ 675 ເລື່ອງ, ບໍ່ເອົາຕາມບາງສ່ວນ 55 ເລື່ອງ, ສະເໜີຄັດຄ້ານ 55 ເລື່ອງ. ສາເຫດທີ່ສານບໍ່ເອົາຕາມຄຳຖະແຫຼງສ່ວນຫຼາຍເປັນບັນຫາທີ່ຕິດພັນທາງແພ່ງ ແລະ ໃນກໍລະນີການກະທຳຜິດໃນຫຼາຍຂໍ້ຫາ. ການຕິດຕາມກວດກາການດຳເນີນຄະດີອາຍາສະເລ່ຍບັນລຸໄດ້ 97.23 ສ່ວນຮ້ອຍ, ປະຕິບັດໄດ້ລື່ນຄາດໝາຍໃນການແກ້ໄຂວຽກງານວິຊາສະເພາະ. ການຕິດຕາມກວດກາການດຳເນີນຄະດີແພ່ງ ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 838 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກ 83 ເລື່ອງ, ຄົ້ນຄວ້າໜຶ່ງເລື່ອງ. ສຳລັບຈຳນວນຄະດີຂັ້ນລົບລ້າງຈຳນວນ 410 ເລື່ອງ, ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 405 ເລື່ອງ, ກຳລັງຄົ້ນຄວ້າຫ້າເລື່ອງ, ສະເລ່ຍປະຕິບັດໄດ້ 99.51 ສ່ວນຮ້ອຍ, ບັນລຸໄດ້ລື່ນຄາດໝາຍ. ພະນັກງານອົງການໄອຍະການປະຊາຊົນພາກກາງໄດ້ເຂົ້າຮ່ວມກອງປະຊຸມສານ 480 ຄັ້ງ, ຖະແຫຼງໃນກອງປະຊຸມສານ 1,180 ເລື່ອງ, ສານເອົາຕາມຄຳຖະແຫຼງ 1,143 ເລື່ອງ ແລະ ບໍ່ເອົາຕາມ 43 ເລື່ອງ. ອົງການໄອຍະການປະຊາຊົນສູງສຸດໄດ້ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 12 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພິທີດັ່ງກ່າວນີ້ແມ່ນມີຂຶ້ນໃນມື້ວັນທີ 30 ເມສາ 2025 ນີ້ ຢູ່ທີ່ອົງການໄອຍະການປະຊາຊົນສູງສຸດ, ໂດຍການເປັນກຽດເຂົ້າຮ່ວມເຊື່ອມຊຶມເອກະສານທີ່ສຳຄັນໃນຄັ້ງນີ້ຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ການຈັດຕັ້ງເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນອົງການໄອຍະການປະຊາຊົນສູງສຸດ ໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນກອງປະຊຸມຄົບຄະນະບໍລິຫານງານພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ ໃນການຈັດຕັ້ງປະຕິບັດຕົວຈິງ ໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ໃຫ້ປາກົດຜົນເປັນຈິງ. ກອງປະຊຸມຍັງໄດ້ຊີ້ແຈງໃຫ້ກັບທາງພະນັກງານຫຼັກແຫຼ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ ໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງມະຕິດັ່ງກ່າວ ກ່ຽວກັບສະພາບການຜັນແປຢ່າງສັບສົນໄປທົ່ວທຸກພາກພື້ນ ແລະ ສາກົນໃນປັດຈຸບັນ ຍັງບໍ່ທັນມີການຫັນປ່ຽນພໍເທົ່າໃດ, ກົງຈັກຍັງໃຫຍ່ໂຕຍັງບໍ່ໄປຕາມທິດກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ, ໂລງລຽນ, ມີປະສິດທິພາບ ແລະ ເຂັ້ມແຂງໂດຍແທ້ຈິງ. ການເພີ່ມທະວີການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ການປັບປຸງກົງຈັກການຈັດຕັ້ງ, ກົງຈັກ ແລະ ກົນໄກການເຄື່ອນໄຫວຂອງອົງການບໍລິຫານລັດຕາມທິດເຂັ້ມແຂງ ແລະ ມີປະສິດທິພາບ, ກຳນົດວຽກງານຈຸດສຸມໃນການນຳພາຊີ້ນຳ ແຕ່ນີ້ຫາກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 12. ພ້ອມກັນນີ້ກໍຍັງໄດ້ຮຽກຮ້ອງໃຫ້ບັນດາພະນັກງານຫຼັກແຫຼ່ງຂອງອົງການໄອຍະການປະຊາຊົນສູງສຸດ ຈົ່ງຍົກສູງຄວາມຮັບຜິດຊອບຂອງຕົນຕໍ່ກັບການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ ສາຂາເມືອງປາກງື່ມ ນະຄອນຫຼວງວຽງຈັນ ພາຍຫຼັງໄດ້ເລີ່ມກໍ່ສ້າງມາແຕ່ເດືອນມັງກອນປີ 2025 ແລະ ສຳເລັດ 100 ສ່ວນຮ້ອຍ ໃນເດືອນມີນາປີ 2025 ໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 2 ພຶດສະພາ 2025. ໃຫ້ກຽດເຂົ້າຮ່ວມມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເຈົ້າເມືອງປາກງື່ມ ພ້ອມພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ, ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ຂັບຂີ່ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ການສ້າງສາຂາເມືອງປາກງື່ມແຫ່ງນີ້ແມ່ນເປັນສາຂາທີ 4 ໂດຍການກໍ່ສ້າງຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ແມ່ນໄດ້ຮັບການອະນຸມັດເນື້ອທີ່ດິນຈາກເຈົ້າເມືອງເມືອງປາກງື່ມ ໃຫ້ຢູ່ບ້ານນາຊອນ ມີເນື້ອທີ່ທັງໝົດ 19,680 ຕາແມັດ, ໄດ້ເລີ່ມລົງມືກໍ່ສ້າງແຕ່ເດືອນມັງກອນປີ 2025 ແລະ ໄດ້ສຳເລັດ 100 ສ່ວນຮ້ອຍໃນເດືອນມີນາປີ 2025. ອາຄານຫ້ອງການແຫ່ງນີ້ມີເນື້ອທີ່ທັງໝົດ 1,380 ຕາແມັດ, ປະກອບມີຫ້ອງການເຮັດວຽກພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນ, ເຊີເວີ, ຫ້ອງການບໍລິການ ແລະ ຫ້ອງລໍຖ້າຂອງແຂກ, ຫ້ອງການອາຫານ, ຫ້ອງການຄັງເງິນ, ຫ້ອງການຊັບສິນນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ, ລວມມູນຄ່າການກໍ່ສ້າງອາຄານດັ່ງກ່າວ 4 ຕື້ 258 ລ້ານກວ່າກີບ, ມີເສັ້ນທາງເພື່ອກວດກາເຕັກນິກສອງຊ່ອງ, ໃນເບື້ອງຕົ້ນແມ່ນຈະໄດ້ເປີດນຳໃຊ້ກ່ອນໜຶ່ງຊ່ອງ, ຊຶ່ງໄດ້ປະກອບເຄື່ອງກວດກາເຕັກນິກທີ່ທັນສະໄໝສຳເລັດແລ້ວ, ສາມາດໃຫ້ບໍລິການລົດເບົາ ແລະ ລົດບັນທຸກ ແລະ ລົດໂດຍສານ. ໃນນັ້ນປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກ, ຊ່ວງລ່າງ ແລະ ສູນລໍ້. ອຸປະກອນປະກອບເຂົ້າຢູ່ໃນສູນແຫ່ງນີ້ ລ້ວນແຕ່ເປັນເຄື່ອງທີ່ທັນສະໄໝ ແລະ ໄດ້ມາດຕະຖານສາກົນ, ລວມມູນຄ່າຊຸດເຄື່ອງດັ່ງກ່າວ 200,000 ກວ່າໂດລາສະຫະລັດ. ນອກນີ້ຍັງໄດ້ປະກອບເຄື່ອງອຸປະກອນຮັບໃຊ້ຫ້ອງການເພື່ອອຳນວຍຄວາມສະດວກແກ່ການຈັດຕັ້ງປະຕິບັດວຽກງານ, ພ້ອມທັງສາມາດຮອງຮັບພໍ່ແມ່ປະຊາຊົນທີ່ຈະມານຳໃຊ້ບໍລິການໄດ້ສະດວກສະບາຍ, ໂດຍສະເພາະຂະຫຍາຍຈຸດບໍລິການຂຶ້ນທະບຽນ, ກວດກາເຕັກນິກ, ທັງຈັດການສອບເສັງການຂັບຂີ່ລົງສູ່ຮາກຖານບັນດາເມືອງທີ່ມີເງື່ອນໄຂ ເພື່ອອຳນວຍຄວາມສະດວກໃຫ້ການກວດກາເຕັກນິກ, ຂຶ້ນທະບຽນຍານພາຫະນະ ແລະ ສອບເສັງໃບຂັບຂີ່ໃຫ້ສັງຄົມຢ່າງທົ່ວເຖິງ, ທັງເປັນການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນທີ່ຕິດພັນກັບສະພາບເຕັກນິກຍານພາຫະນະໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ລວມທັງການສ້າງລະບົບຖານຂໍ້ມູນກັບພາກສ່ວນທີ່ກ່ຽວຂ້ອງຂອງພາກລັດ ໃນການເຊື່ອມໂຍງການຂຶ້ນທະບຽນ, ສອບເສັງໃບຂັບຂີ່ ເພື່ອໃຫ້ຫ້ອງການຄຸ້ມຄອງ, ບໍລິຫານ ແລະ ການບໍລິການມີປະສິດທິພາບສູງ, ນຳໃຊ້ລະບົບ ICT ທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າເຂົ້າໃນການຄຸ້ມຄອງເກັບລາຍຮັບຕາມກົນໄກປະຕູດຽວ, ການຈ່າຍເງິນຜ່ານລະບົບທະນາຄານ ເພື່ອປ້ອງກັນບໍ່ໃຫ້ລາຍຮັບຕົກເຮ່ຍເສຍຫາຍ. ສະນັ້ນ, ໂດຍເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນໃນໄລຍະໃໝ່ຕໍ່ວຽກງານດັ່ງກ່າວ, ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ມີການຂະຫຍາຍຈຸດບໍລິການຮັບໃຊ້ສັງຄົມອອກເປັນຫຼາຍສາຂາ, ພ້ອມທັງໄດ້ປັບປຸງຍົກລະດັບການບໍລິການໃຫ້ຮັບປະກັນທາງດ້ານວິຊາການ, ທັນສະໄໝ, ວ່ອງໄວ, ໂປ່ງໃສ, ເພື່ອສາມາດໃຫ້ບໍລິການປະຊາຊົນ ກໍຄືສັງຄົມໄດ້ທົ່ວເຖິງກວ້າງຂວາງ. ທ່ານຜູ້ຊົມທີ່ເຄົາລົບ, ເສັ້ນທາງໂຮຈິມິນ ລຽບຕາມສາຍພູຫຼວງເບື້ອງຕາເວັນຕົກ ຖືວ່າເປັນສັນຍະລັກແຫ່ງນ້ຳໃຈຮ່ວມສຳພັນສູ້ຮົບພິເສດລາວ-ຫວຽດນາມ ຕ້ານຈັກກະພັດຜູ້ຮຸກຮານ. ໂດຍນຳໃຊ້ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານດິນແດນລາວ ເປັນເສັ້ນທາງທີ່ຊ່ວຍໃຫ້ເພື່ອນສະຫາຍຫວຽດນາມ ໃນການລຳລຽງຂົນສົ່ງອາວຸດຍຸດໂທປະກອນ ກໍຄືກຳລັງພົນ ໄປສູ່ການເປີດບັ້ນຮົບປົດປ່ອຍພາກໃຕ້ຫວຽດນາມຢ່າງມີໄຊ. ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານຜືນແຜ່ນດິນລາວ ມີຄວາມຍາວທັງໝົດປະມານ 20,000 ກິໂລແມັດ, ໃຊ້ເວລາສ້າງ 16 ປີ, ເລີ່ມແຕ່ປີ 1959 ຫາປີ 1975. ຕະຫຼອດໄລຍະເວລາດັ່ງກ່າວ ໄດ້ຂົນສົ່ງກອງກຳລັງກອງທັບປະຊາຊົນຫວຽດນາມຫຼາຍເຫຼົ່າຮົບ, ຫຼາຍກອງພົນ. ນອກນັ້ນຍັງໄດ້ສົ່ງສະບຽງອາຫານເກືອບ 1.2 ລ້ານໂຕນ, ນ້ຳມັນແອັດຊັງ 515 ລ້ານລິດ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ສະຫຼຸບວ່າ ເສັ້ນທາງໂຮຈິມິງ ຫຼື ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ໄດ້ຊ່ວຍໃຫ້ການປະຕິວັດປົດປ່ອຍພາກໃຕ້ຫວຽດນາມມີເງື່ອນໄຂສະດວກ ແລະ ຈາກເງື່ອນໄຂສະດວກໃນການປົດປ່ອຍຫວຽດນາມ ຈຶ່ງເປັນເງື່ອນໄຂໃຫ້ແກ່ການປະຕິວັດລາວ. ດັ່ງນັ້ນ, ຕົກມາເຖິງປັດຈຸບັນ, ດິນແດນຂອງລາວໄດ້ຮັບຜິດຊອບລະເບີດ 3 ລ້ານໂຕນ. ໃນບົດປາໄສໃນພິທີໂຮມຊຸມນຸມລະດັບຊາດ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ຫວຽດນາມ-ລາວ ປີ 2012 ທີ່ນະຄອນຫຼວງວຽງຈັນ ວັນທີ 18 ກໍລະກົດ ປີ 2012 ສະຫາຍ ຈູມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວບາງຕອນວ່າ ເສັ້ນທາງໂຮຈິມິງ ລຽບສາຍພູຫຼວງເບື້ອງຕາເວັນຕົກ ໃນຍາມສົງຄາມ ໄດ້ກາຍເປັນສະໜາມຮົບອັນດຸເດືອດ ທີ່ໄດ້ສ້າງຄວາມສູນເສຍທັງຊີວິດ ແລະ ຊັບສິນຂອງປະຊາຊົນລາວເປັນຈຳນວນຫຼວງຫຼາຍ. ສະໜາມຮົບບົນເສັ້ນທາງໂຮຈິມິງ ແມ່ນສະໜາມຮົບທີ່ທະຫານຫວຽດນາມໄດ້ສາມັກຄີກັບທະຫານ ແລະ ປະຊາຊົນລາວ ຕໍ່ສູ້ບົນຈິດໃຈສາກົນ, ຖານສະຫາຍອ້າຍນ້ອງ, ຢາດເຫື່ອ ແລະ ນ້ຳຕາທີ່ໄຫຼເຂົ້າກັນ ເພື່ອໄຊຊະນະຂອງການປະຕິວັດປົດປ່ອຍ ແລະ ທ້ອນໂຮມປະເທດຂອງພວກເຮົາ. ຂ້າງເທິງນັ້ນແມ່ນຂໍ້ມູນທີ່ສຳຄັນຂອງເສັ້ນທາງໂຮຈິມິງ ລຽບຕາມສາຍພູຫຼວງເບື້ອງຕາເວັນຕົກໃນຜືນແຜ່ນດິນລາວ ທີ່ໄດ້ປະກອບສ່ວນອັນສຳຄັນຊ່ວຍການປະຕິວັດຫວຽດນາມຢ່າງສຸດໃຈ, ສຸດກຳລັງ, ເໝືອນດັ່ງເປັນພັນທະຂອງຕົນ. ການເສຍສະຫຼະອັນສູງສົ່ງແມ່ນການປະກອບສ່ວນຂອງການປະຕິວັດສອງປະເທດທີ່ມີຕໍ່ກັນ ແມ່ນສິ່ງທີ່ລ້ຳຄ່າ, ບໍ່ສາມາດແຍກໄດ້ວ່າອັນໃດແມ່ນການປະກອບສ່ວນຂອງການປະຕິວັດຫວຽດນາມ ແລະ ອັນໃດແມ່ນການປະກອບສ່ວນຂອງການປະຕິວັດລາວ. ສະນັ້ນ, ຜູ້ເກີດໃໝ່ໃຫຍ່ລຸນ ບໍ່ວ່າຈະເປັນປະຊາຊົນຫວຽດນາມ ກໍຄືປະຊາຊົນລາວ ຕ້ອງຈົດຈຳ ແລະ ຮູ້ບຸນຄຸນຕໍ່ການປະກອບສ່ວນອັນຍິ່ງໃຫຍ່ຂອງການປະຕິວັດທັງສອງປະເທດ ເພື່ອສ້າງສັນຕິພາບໃນດິນແດນແຫ່ງນີ້. ນ້ຳໃຈຮ່ວມສຳພັນສູ້ຮົບ ແລະ ຄວາມສາມັກຄີແບບພິເສດ ລາວ-ຫວຽດນາມ ຫວຽດນາມ-ລາວ ໝັ້ນຄົງທະນົງແກ່ນຕະຫຼອດການລະນານ. ບໍລິສັດໄຟຟ້ານ້ຳເທີນ 2 ຈຳກັດ ຫຼື ນ້ຳເທີນ 2 ໄດ້ຈັດງານສະເຫຼີມສະຫຼອງວັນຄົບຮອບ 15 ປີຂອງການຜະລິດໄຟຟ້າ ເພື່ອນຳສະເໜີຜົນງານອັນພົ້ນເດັ່ນໃນໄລຍະ 15 ປີຜ່ານມາ ແລະ ບໍລິສັດກໍໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດຢ່າງຫຼວງຫຼາຍ ພາຍໃຕ້ການຊີ້ນຳຂອງພັກ ແລະ ລັດ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຜູ້ຕາງໜ້າຜູ້ຖືຫຸ້ນ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງ. ທ່ານ ມາກ ອອງຕວນ ຣູຟ ຜູ້ອຳນວຍການໃຫຍ່ນ້ຳເທີນ 2 ໄດ້ກ່າວວ່າ ຖືເປັນຂີດໝາຍສຳຄັນໃນປະຫວັດສາດຂອງບໍລິສັດຂອງພວກເຮົາ ແລະ ຍັງເປັນເຄື່ອງພິສູດເຖິງວິໄສທັດ ແລະ ຄວາມມຸ່ງໝັ້ນຂອງລັດຖະບານລາວ, ລວມໄປເຖິງນັກພັດທະນາໂຄງການທີ່ໄດ້ເລັງເຫັນສັກກະຍະພາບຂອງພະລັງງານໄຟຟ້ານ້ຳຕົກ ເພື່ອສົ່ງເສີມການພັດທະນາທີ່ຍືນຍົງ. ຕັ້ງແຕ່ປີ 2010 ຈົນເຖິງປັດຈຸບັນ, ນ້ຳເທີນ 2 ເປັນໜຶ່ງໃນບໍລິສັດໃນລາວທີ່ໄດ້ປະສົບຄວາມສຳເລັດຢ່າງມີປະສິດທິພາບ ແລະ ໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດຢ່າງຫຼວງຫຼາຍ, ພາຍໃຕ້ການຊີ້ນຳຂອງພັກ ແລະ ລັດ. ເຊິ່ງການສະເຫຼີມສະຫຼອງຄັ້ງນີ້ໄດ້ຈັດຂຶ້ນເພື່ອໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເພື່ອໃຫ້ຄົນລາວທຸກຄົນມີຄວາມພາກພູມໃຈ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ກ່າວວ່າ, ຂະບວນວິວັດແຫ່ງການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຂອງເຂື່ອນໄຟຟ້ານ້ຳເທີນ 2 ໃນຕະຫຼອດໄລຍະ 15 ປີທີ່ຜ່ານມາ ໄດ້ຕິດພັນຢ່າງສະໜິດແໜ້ນກັບການນຳພາຂອງພັກ, ຕິດແໜ້ນກັບຄວາມເອົາໃຈໃສ່ຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ບໍ່ພຽງແຕ່ໄດ້ຮັບການພັດທະນາ ແລະ ເຮັດລ່ອນບົດບາດໜ້າທີ່ຂອງຕົນເທົ່ານັ້ນ, ແຕ່ຫາກຍັງເປັນຕົວແບບ, ເປັນແຫຼ່ງຮຽນຮູ້ກ່ຽວກັບການຜະລິດ, ການຄຸ້ມຄອງ, ການພັດທະນາດ້ານພະລັງງານໄຟຟ້າ ແລະ ແມ່ນຜົນສຳເລັດທີ່ເປັນໜໍ່ແໜງສຳຄັນໃນການຈັດຕັ້ງປະຕິບັດແນວທາງຫັນເປັນອຸດສາຫະກຳ ແລະ ທັນສະໄໝ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ໃນຖານະທີ່ແມ່ນຂະແໜງການຄຸ້ມຄອງມະຫາພາກ, ພວກເຮົາສາມາດຢືນຢັນໄດ້ວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳເທີນ 2 ແມ່ນໂຄງການພັດທະນາອຸດສາຫະກຳພະລັງງານໄຟຟ້າທີ່ເຄື່ອນໄຫວຖືກຕາມແນວທາງປ່ຽນແປງໃໝ່ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດໃນໄລຍະໃໝ່, ແມ່ນໂຄງການພັດທະນາທີ່ມີຮູບແບບການດຳເນີນການຜະລິດທຸລະກິດມີປະສິດທິຜົນສູງ, ກາຍເປັນສ່ວນປະກອບທີ່ສຳຄັນ ແລະ ມີລັກສະນະເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການນ້ຳເທີນ 2 ຖືເປັນໜຶ່ງໃນໂຄງການຜະລິດໄຟຟ້າພະລັງງານນ້ຳທີ່ໃຫຍ່ທີ່ສຸດໃນປະເທດລາວ, ໂດຍມີການຮ່ວມລົງທຶນລະຫວ່າງ EDF ທີ່ຖືຫຸ້ນ 40 ສ່ວນຮ້ອຍ, EGCO ຖືຫຸ້ນ 35 ສ່ວນຮ້ອຍ ແລະ LHSE ໃນນາມລັດຖະບານລາວຖືຫຸ້ນ 25 ສ່ວນຮ້ອຍ, ໂດຍມີກຳລັງການຜະລິດໄຟຟ້າ 1,080 ເມກາວັດ, ທີ່ຕັ້ງໂຄງການຢູ່ແຂວງຄຳມ່ວນ ແລະ ດຳເນີນການຜະລິດໄຟຟ້າພາຍໃຕ້ສັນຍາສຳປະທານໄລຍະ 25 ປີ ຄືປີ 2010 ຫາ 2035. ນ້ຳເທີນ 2 ຜະລິດໄຟຟ້າໄດ້ສະເລ່ຍ 6,000 ຈິກາວັດຕໍ່ຊົ່ວໂມງໃນແຕ່ລະປີ, ເຊິ່ງໄດ້ນຳໃຊ້ໃນປະເທດລາວ 5 ສ່ວນຮ້ອຍ ແລະ ສົ່ງອອກປະເທດໄທ 95 ສ່ວນຮ້ອຍ. ໂຄງການນ້ຳເທີນ 2 ຄາດວ່າຈະສ້າງລາຍໄດ້ປະມານ 2 ຕື້ໂດລາສະຫະລັດໃຫ້ກັບລັດຖະບານລາວຕໍ່ປີ. ນ້ຳເທີນ 2 ຜະລິດໄຟຟ້າໄດ້ສະເລ່ຍ 6,000 ຈິກາວັດຕໍ່ຊົ່ວໂມງໃນແຕ່ລະປີ, ເຊິ່ງໄດ້ນຳໃຊ້ໃນປະເທດລາວ 5 ສ່ວນຮ້ອຍ ແລະ ສົ່ງອອກປະເທດໄທ 95 ສ່ວນຮ້ອຍ. ໂຄງການນ້ຳເທີນ 2 ຄາດວ່າຈະສ້າງລາຍໄດ້ປະມານ 2 ຕື້ໂດລາສະຫະລັດໃຫ້ກັບລັດຖະບານລາວ, ເຊິ່ງມຸ່ງເນັ້ນໃນການນຳໃຊ້ໃນໂຄງການພັດທະນາເສດຖະກິດສັງຄົມຕ່າງໆ ເພື່ອຫຼຸດຜ່ອນຄວາມທຸກຍາກ ແລະ ພັດທະນາຊຸມຊົນໃນປະເທດລາວຢ່າງຍືນຍົງ. Congratulations for the very significant moment of the cake cutting ceremony for the 15th anniversary of the COD of Nam Theun 2. ໃນການເກັບພາບແຫ່ງຄວາມປະທັບໃຈຂອງພິທີນີ້ ຂໍສະເໜີ ສ່ວນທາງດ້ານກະຊວງການເງິນ ແລະ ບໍລິສັດລາຍລາວ ແລັບ ICT Solution ຈຳກັດ ກໍໄດ້ຈັດພິທີເປີດການນຳໃຊ້ລະບົບຄຸ້ມຄອງວິສາຫະກິດລັດລົງທຶນ ແລະ ການນຳສະເໜີວຽກງານການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່. ເປັນກຽດເຂົ້າຮ່ວມພິທີຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາການນຳຈາກກະຊວງ, ສະຫະພັນນັກຮົບເກົ່າ, ທະນາຄານແຫ່ງ ສປປ ລາວ, ຄະນະກົມ ແລະ ພະນັກງານວິຊາການທີ່ກ່ຽວຂ້ອງ. ລະບົບຄຸ້ມຄອງວິສາຫະກິດລັດລົງທຶນ ຈະເປັນເຄື່ອງມືຊ່ວຍຕິດຕາມຜົນການປະຕິບັດງານ ແລະ ການໃຊ້ງົບປະມານຕົວຈິງ, ປ້ອງກັນການໃຊ້ງົບປະມານເກີນ ຫຼື ການບິດເບືອນຂໍ້ມູນທາງການເງິນ, ມີການລາຍງານຂໍ້ມູນແບບລວມສູນຂອງທຸກວິສາຫະກິດທີ່ລັດລົງທຶນ, ສາມາດກຳນົດຕົວຊີ້ວັດ ແລະ ຕິດຕາມຄວາມຄືບໜ້າໄດ້ຕະຫຼອດເວລາ. ສຳລັບໂມດູນຂອງລະບົບແມ່ນປະກອບມີ ການຈັດການຂໍ້ມູນຂອງລັດວິສາຫະກິດ, ການກຳນົດແຜນການມອບພັນທະໃຫ້ລັດຖະບານ, ການຈັດການນິຕິກຳ ແລະ ກົດໝາຍ, ການຕິດຕາມທາງດ້ານການເງິນ ແລະ ການເຄື່ອນໄຫວທຸລະກິດ, ການວິເຄາະທາງດ້ານການເງິນ ແລະ ການປະຕິບັດງານຂອງສະພາບໍລິຫານ, ຄະນະອຳນວຍການ ແລະ ການດຳເນີນທຸລະກິດ, ການຕິດຕໍ່ສື່ສານ ແລະ ສົນທະນາພາຍໃນລະບົບ ແລະ ການເປີດເຜີຍຂໍ້ມູນຂ່າວສານຕໍ່ສາທາລະນະ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ຍົກໃຫ້ເຫັນເຖິງຄວາມສຳຄັນຕໍ່ວຽກງານການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່ ທີ່ຫັນເອົາການຄຸ້ມຄອງວິສາຫະກິດລັດລົງທຶນໃຫ້ເປັນທັນສະໄໝ, ຮັບປະກັນໃນການຄຸ້ມຄອງຖານຂໍ້ມູນຢູ່ລວມສູນ, ມີຄວາມວ່ອງໄວ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ເປັນຂໍ້ມູນໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ທັນສະໄໝເທື່ອລະກ້າວ. ພ້ອມດຽວກັນ, ໃນລະຫວ່າງປີ 2024 ຫາ 2029 ບໍລິສັດລາວລາຍແລັບ ICT Solutions ຈະມີໜ້າທີ່ຊ່ວຍຕິດຕາມ ແລະ ປັບປຸງແກ້ໄຂລະບົບໃຫ້ສອດຄ່ອງກັບການນຳໃຊ້ຕົວຈິງ, ສ້າງກຸ່ມປະສານງານເພື່ອເປັນສູນຊ່ວຍເຫຼືອໃຫ້ຄຳແນະນຳ, ຈັດຊຸດຝຶກອົບຮົມ ແລະ ສ້າງຄູ່ມືໃນການນຳໃຊ້ໃຫ້ຖືກຕ້ອງຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ກຳມະກອນ ຫຼື ຊາວຜູ້ອອກແຮງງານໃນທົ່ວປະເທດ ມີບົດບາດສຳຄັນຫຼາຍດ້ານໃນການຂັບເຄື່ອນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕິດຕາມໄດ້ຈາກລາຍງານ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງກຳມະກອນ, ກໍຄືຊາວຜູ້ອອກແຮງງານໃນຂອບເຂດທົ່ວປະເທດ ຕໍ່ກັບການພັດທະນາປະເທດຊາດໃນແຕ່ລະໄລຍະ, ເຮັດໃຫ້ປະເທດໄດ້ຮັບການພັດທະນາ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ເວົ້າສະເພາະພະນັກງານກຳມະກອນພາຍໃນໂຮງພິມແຫ່ງລັດ ໄດ້ມີຄວາມຫ້າວຫັນບຸກບືນ, ສຸມທຸກກຳລັງແຮງ, ກຳລັງໃຈເຂົ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ທັງເປັນການຮັບປະກັນໄດ້ເຖິງດ້ານປະລິມານ ແລະ ຄຸນນະພາບ. ເຊິ່ງລັດວິສາຫະກິດໂຮງພິມແຫ່ງລັດມີພະນັກງານກຳມະກອນ 60 ກວ່າຄົນ, ມີພະນັກງານທີ່ມີປະສົບການ, ມີຄວາມຮູ້, ມີຄວາມຊຳນິຊຳນານໃນການດຳເນີນການເຮັດໃຫ້ໂຮງພິມມີຄວາມຍືນຍົງຄົງຕົວ, ສ້າງຜົນກຳໄລໃນແຕ່ລະປີ. ຄະນະພັກ, ຄະນະນຳ, ຄະນະອຳນວຍການກໍໄດ້ເອົາໃຈໃສ່ເນາະ, ໃນການເບິ່ງແຍງຊີວິດການເປັນຢູ່ຂອງພະນັກງານກຳມະກອນຂອງເຮົານີ້. ພວກເຮົາໄດ້ມີນະໂຍບາຍຫຼາຍອັນ ໂດຍສະເພາະກໍແມ່ນນະໂຍບາຍກ່ຽວກັບປະກັນສັງຄົມເນາະ ທີ່ວ່າເປັນບ່ອນອີງເນາະ ຢູ່ໃນການຈັດຕັ້ງປະຕິບັດນະໂຍບາຍຕ່າງໆ ກໍຄືພວກເຮົາເປັນສະມາຊິກປະກັນສັງຄົມເນາະ ກຳມະກອນພວກເຮົາຢູ່ນີ້ແມ່ນເປັນສະມາຊິກປະກັນສັງຄົມໝົດທຸກຄົນເນາະ. ອັນນີ້ແມ່ນກໍອີງໃສ່ນະໂຍບາຍຂອງໃນການປະຕິບັດໜ້າວຽກ ແລະກໍປະຕິບັດກົດໝາຍຂອງວິສາຫະກິດ ແລະການລົງທຶນນີ້. ແຕ່ໃນນີ້ເນາະ ພວກເຮົານອກຈາກວ່າປະກັນສັງຄົມແລ້ວເນາະ ພວກເຮົາຍັງໄດ້ປະຕິບັດນະໂຍບາຍອື່ນໆ ທີ່ກ່ຽວພັນກັບຊີວິດການເປັນຢູ່. ອັນໜຶ່ງແມ່ນປະຕິບັດເລື່ອງນະໂຍບາຍກ່ຽວກັບການກວດສຸຂະພາບປະຈຳປີ ຖືວ່າເປັນໝາກຫົວໃຈເນາະ ຖ້າວ່າມີສຸຂະພາບແຂງແຮງ ມີການຕິດຕາມສຸຂະພາບເປັນປະຈຳ ກໍຖືວ່າພວກເຮົາກໍມີກຳລັງໃຈ ຫຼືວ່າມີພະລັງວັງຊາວ່າຊັ້ນຊະ ໃນການເຮັດວຽກ. ອັນນີ້ພວກເຮົາໄດ້ປະຕິບັດ ໃຫ້ແມ່ນພວກເຮົາໄດ້ຈ່າຍ 100% ເນາະ ໃຫ້ກຳມະກອນໃນການກວດສຸຂະພາບປະຈຳປີ. ອັນນີ້ອັນໜຶ່ງ. ນອກຈາກນັ້ນເນາະ ນະໂຍບາຍອື່ນໆ ກໍແມ່ນກ່ຽວກັບການ ອັນນີ້ແຫຼະ ໂດຍສະເພາະແລ້ວແມ່ນທີ່ວ່າປະກັນສັງຄົມເພິ່ນບໍ່ໃຫ້ຫັ້ນນະ ແລ້ວແມ່ນພວກເຮົາກໍໄດ້ປະຕິບັດຕໍ່ພະນັກງານ 100% ເນາະ ກຳມະກອນຂອງເຮົາໄດ້ຮັບ 100% ອັນນີ້ອັນໜຶ່ງ. ດ້ານຜູ້ໃຊ້ແຮງງານທີ່ມີຫົວຄິດປະດິດສ້າງ ໄດ້ເຮັດວຽກຕາມໜ້າວຽກທີ່ຮັບຜິດຊອບຂອງຕົນຢູ່ລັດວິສາຫະກິດໂຮງພິມແຫ່ງລັດ, ເຮັດວຽກດ້ວຍຄວາມຫ້າວຫັນ, ຕັ້ງໜ້າປະຕິບັດໜ້າທີ່ຕາມການມອບໝາຍຈາກຂັ້ນເທິງ ແລະ ເຮັດຫຼ້ອນໜ້າທີ່. ເລື່ອງນະໂຍບາຍຢູ່ໂຮງພິມແຫ່ງລັດເຮົາເນາະ ກໍມີນະໂຍບາຍຫຼາຍຢ່າງ ຫຼາຍຢ່າງທີ່ວ່າເພິ່ນເຮັດໃຫ້ເຮົາທີ່ວ່າສະດວກສະບາຍເນາະ ມີອັນທີ່ວ່າເຮັດ ຄືວ່າບ່ອນອື່ນກໍຊິບໍ່ຄືຢູ່ນີ້ທີ່ວ່າເຮົາເຮັດເນາະ ເພິ່ນກໍໃຫ້ຄວາມສະດວກເຮົາຫຼາຍຢ່າງ ຫຼືວ່າເລື່ອງເຮັດວຽກກໍສະດວກສະບາຍ ແລ້ວກໍເລື່ອງທີ່ວ່າເພິ່ນນຳພາເນາະ ເພິ່ນແບ່ງວຽກແບ່ງຫຍັງໃຫ້ ກໍຖືວ່າສະດວກຫຼາຍຢ່າງເຈົ້າ. ວັນກຳມະກອນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານທີ່ວ່າກຳມະກອນທຸກຄົນເນາະ ທີ່ວ່າເຮັດວຽກ ທີ່ວ່າສູ້ຊົນມາເຮັດວຽກຊ່ວງກຳມະກອນ ກໍຂໍໃຫ້ທຸກທ່ານມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເນື່ອງໃນໂອກາດວັນສ້າງຕັ້ງກຳມະກອນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າພະນັກງານກຳມະກອນ ລັດວິສາຫະກິດໂຮງພິມແຫ່ງລັດ ຂໍສະແດງບຸນຄຸນຕໍ່ຄະນະນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະພັກ ຄະນະອຳນວຍການໂຮງພິມແຫ່ງລັດ ພ້ອມດ້ວຍພະນັກງານກຳມະກອນ ເຫັນໄດ້ຄວາມສຳຄັນຂອງວັນສ້າງຕັ້ງກຳມະກອນລາວຢ່າງສຸດຍິ່ງ ທີ່ເປັນຕົວແທນຂອງຊົນຊັ້ນກຳມະກອນຂອງໂຮງພິມແຫ່ງລັດ. ໄລຍະທີ່ຜ່ານມາ, ຄະນະພັກ, ຄະນະນຳໂຮງພິມແຫ່ງລັດໄດ້ເອົາໃຈໃສ່ເບິ່ງແຍງດູແລພະນັກງານກຳມະກອນຢູ່ພາຍໃນໂຮງພິມໄດ້ເປັນຢ່າງດີ, ເປັນຕົ້ນ ພະນັກງານທຸກຄົນໄດ້ເຂົ້າເປັນສະມາຊິກປະກັນສັງຄົມ ແລະ ມີສະຫວັດດີການຕ່າງໆ, ໂດຍສະເພາະໄດ້ມີການກວດພະຍາດໃຫ້ພະນັກງານເປັນປະຈຳໃນແຕ່ລະປີ, ມີນະໂຍບາຍອຸດໜູນເກີດລູກ ແລະ ເຈັບເປັນຕ່າງໆ, ທາງໂຮງພິມໄດ້ຈ່າຍ 100% ແລະ ອື່ນໆ. ພ້ອມນີ້, ໂຮງພິມຍັງເຫັນໄດ້ເຖິງຄວາມສຳຄັນຕໍ່ກັບວຽກງານພັດທະນາຊັບພະຍາກອນມະນຸດ, ໂດຍໄດ້ຈັດຝຶກອົບຮົມຕ່າງໆ, ພ້ອມທັງສົ່ງພະນັກງານໄປຝຶກອົບຮົມດ້ານຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ເພື່ອເພີ່ມທັກສະ, ເພີ່ມຄວາມຮູ້ໃຫ້ພະນັກງານມີຄວາມເຂັ້ມແຂງ, ຮັບປະກັນໃຫ້ບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ເພື່ອມາພັດທະນາໂຮງພິມໃຫ້ມີຄວາມກ້າວໜ້າທັນຕາມຍຸກຕາມສະໄໝ. ມາຕໍ່ດ້ວຍຂ່າວຈາກທາງທ້ອງຖິ່ນ, ທ່ານຜູ້ຊົມ, ໄປເບິ່ງທີ່ຂ່າວພິທີມອບຮັບໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ກັບຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງຊຽງຂວາງ. ໂດຍການເປັນປະທານຂອງສະຫາຍ ເພັດສະໝອນ ສຸລິຍະແສງ ຮັກສາການເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເຂົ້າຮ່ວມມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍ ວຽງສະຫວັນ ແກ້ວພັກດີ ຄະນະພັກຮາກຖານ, ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຜ່ານມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 87 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂອງບັນດາໜ່ວຍພັກຮາກຖານ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານອ້ອມຂ້າງແຂວງ. ໃນນັ້ນຄະນະຮາກຖານ ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ປະກອບມີຫົກໜ່ວຍພັກທີ່ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ປະກອບມີໜ່ວຍພັກບໍລິຫານຈັດຕັ້ງກວດກາ, ໜ່ວຍພັກຖະແຫຼງຂ່າວໜັງສືພິມ, ໜ່ວຍພັກວິທະຍຸໂທລະພາບ, ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ ແລະ ໜ່ວຍພັກຄຸ້ມຄອງມໍລະດົກໂລກ. ຈາກນັ້ນໃນພິທີໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຢ່າງເປັນທາງການ, ເປັນກຽດມອບໂດຍສະຫາຍ ເພັດສະໝອນ ສຸລິຍະແສງ. ໃນໂອກາດດັ່ງກ່າວຍັງໄດ້ເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຂອງຊາດຕື່ມອີກ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກສະບັບເລກທີ 03 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ແຈ້ງການກ່ຽວກັບກົນໄກການຈັດສົ່ງເອກະສານທາງລັດຖະການ, ເອກະສານເນື້ອໃນໂຄສະນາປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ, ຄຳແນະນຳກ່ຽວກັບການປັບປຸງກົງຈັກການຈັດຕັ້ງສະບັບເລກທີ 483 ຂອງຄະນະບໍລິຫານງານສູນກາງພັກ, ແຈ້ງການຂອງຄະນະຈັດຕັ້ງສູນກາງພັກວ່າດ້ວຍການໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ແລະ ຄຳສັ່ງຂອງທ່ານເຈົ້າແຂວງວ່າດ້ວຍການກວດກາແກ້ໄຂບັນດາແຮ່ຄຳຕົກຂ້ອນ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກຮັບຮູ້ເຂົ້າໃຈຕໍ່ແນວທາງອັນຖືກຕ້ອງສອດຄ່ອງພາຍໃຕ້ການຊີ້ນຳ ນຳພາຂອງພັກ ແລະ ຮັບຮູ້ເຂົ້າໃຈຕໍ່ວັນສຳຄັນຕ່າງໆຂອງພັກຂອງຊາດ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ. ກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 9. ກອງປະຊຸມໄດ້ຕີລາຄາການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ຮັບຟັງການຜ່ານບົດສະຫຼຸບວຽກງານຮອບດ້ານ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ ແລະ ບາງດ້ານທີ່ຍັງຄົງຄ້າງ ທີ່ຈະໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 3 ເດືອນຜ່ານມາ, ເມືອງພຽງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປອດໄພໂດຍພື້ນຖານ. ການພັດທະນາເສດຖະກິດສັງຄົມ ເຖິງແມ່ນວ່າຈະໄດ້ຮັບຜົນກະທົບໂດຍກົງຈາກບັນຫາອັດຕາເງິນເຟີ້, ເຮັດໃຫ້ສິນຄ້າອຸປະໂພກບໍລິໂພກລາຄາສູງຂຶ້ນ, ລາຄາຜົນຜະລິດກະສິກຳຕົກຕ່ຳ, ໂດຍໄດ້ສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງພົບຄວາມຫຍຸ້ງຍາກ. ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງວຽກງານຕ່າງໆ ຍັງມີຫຼາຍດ້ານບໍ່ທັນບັນລຸ, ແຕ່ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ, ຄວາມເປັນເຈົ້າການຂອງຂະແໜງການ ແລະ ການເຂົ້າຮ່ວມຂອງປະຊາຊົນບັນດາເຜົ່າ, ຈຶ່ງເຮັດໃຫ້ວຽກງານໄດ້ດຳເນີນໄປຕາມທິດທີ່ໄດ້ກຳນົດໄວ້, ສາມາດຈັດເກັບລາຍຮັບໄດ້ທັງໝົດ 1 ຕື້ 709 ລ້ານກີບ, ເທົ່າກັບ 40 ກວ່າສ່ວນຮ້ອຍຂອງແຜນການປີ. ສົ່ງອອກສິນຄ້າຜະລິດຕະພັນພາຍໃນໄດ້ທັງໝົດ 220 ກວ່າຕື້ກີບ, ທຽບໃສ່ແຜນການປີເທົ່າກັບ 40 ກວ່າສ່ວນຮ້ອຍ ແລະ ຄຸ້ມຄອງການນຳເຂົ້າສິນຄ້າມູນຄ່າ 70 ກວ່າຕື້ກີບ, ໄດ້ຊຸກຍູ້ຕິດຕາມໂຄງການລົງທຶນພາຍໃນເມືອງທັງໝົດ 29 ໂຄງການ, ມູນຄ່າ 180 ກວ່າຕື້ກີບ. ວຽກງານວັດທະນະທຳສັງຄົມກໍມີຫຼາຍດ້ານບັນລຸຕາມຄາດໝາຍ. ຂົງເຂດວຽກງານລະບົບການເມືອງປະຊາທິປະໄຕປະຊາຊົນ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ກໍໄດ້ເຄື່ອນໄຫວຕາມສິດພາລະບົດບາດຂອງຕົນໄດ້ເປັນຢ່າງດີ. ຈາກນັ້ນກໍໄດ້ວາງແຜນການວຽກງານຮອບດ້ານ 3 ເດືອນໃນຕໍ່ໜ້າ, ພ້ອມທັງຮັບຟັງການຜ່ານບົດສະຫຼຸບ, ຖອດຖອນບົດຮຽນເທດສະການບຸນກອງເຂົ້າໃຫຍ່ປະຈຳປີ 2025 ແລະ ໃນໂອກາດນີ້ ຜູ້ແທນກອງປະຊຸມແຕ່ລະພາກສ່ວນ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ຢັ້ງຢືນຄືນຕໍ່ກັບບັນດາຜົນສຳເລັດ ແລະ ດ້ານອ່ອນຂໍ້ຄົງຄ້າງ ຕໍ່ການນຳພາທົ່ວອົງຄະນະພັກ ກໍຄືຄະນະພັກຂັ້ນຕ່າງໆ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການຜ່ານໂຄງການດຳເນີນງານປະຈຳປີ 2025 ແລະ ໂຄງການດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ, ຮັບຟັງການຜ່ານມະຕິວ່າດ້ວຍລະບອບແບບແຜນ ແລະ ວິທີເຮັດວຽກຂອງຄະນະບໍລິຫານງານພັກເມືອງ, ມະຕິວ່າດ້ວຍການກຳນົດພາລະບົດບາດ, ສິດ, ໜ້າທີ່ ແລະ ແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງຊຸດທີ 9, ຮັບຟັງການຜ່ານໂຄງການຈຸດສຸມ 5 ປີຄັ້ງທີ 9, ຄຳສັ່ງແນະນຳຂອງທ່ານເຈົ້າເມືອງ ວ່າດ້ວຍການຜັນຂະຫຍາຍແຜນການ 5 ປີຄັ້ງທີ 9 ແລະ ເຊື່ອມຊຶມມະຕິເລກທີ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ການເມືອງຂອງຄະນະບໍລິຫານງານພັກເມືອງພຽງ ຊຸດທີ 9 ຖືກຕ້ອງສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່. ມາຕິດຕາມເບິ່ງຂ່າວກອງປະຊຸມພົບປະປຶກສາຫາລືກ່ຽວກັບແຜນການຈັດຕັ້ງປະຕິບັດການຮ່ວມມືກ່ຽວກັບວຽກງານວັດແທກ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງໄດ້ຈັດຂຶ້ນຢູ່ທີ່ແຂວງຫຼວງພະບາງ. ໂດຍການເຂົ້າຮ່ວມຂອງທັງສອງຝ່າຍລາວ ແລະ ໄທ, ຝ່າຍລາວນຳໂດຍທ່ານ ວຽງທອງ ວົງທະວິໄລ ຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບຝ່າຍໄທນຳໂດຍທ່ານ ອຸດົມ ສີສົມຊົງ ຮອງຫົວໜ້າກົມການຄ້າພາຍໃນ ກະຊວງພານິດແຫ່ງລາຊະອານາຈັກໄທ, ມີບັນດາຫົວໜ້າພະແນກ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມພົບປະຄັ້ງນີ້ກໍເພື່ອປະຕິບັດຕາມບົດບັນທຶກຄວາມເຂົ້າໃຈໃນການຮ່ວມມືພັດທະນາ ແລະ ແລກປ່ຽນຄວາມຮູ້ຄວາມສາມາດທາງດ້ານວິຊາການຂອງວຽກງານວັດແທກ, ທັງເປັນການກຳນົດແນວທາງໃຫ້ການສະໜັບສະໜູນໃຫ້ແກ່ວິຊາການໃນດ້ານເຕັກນິກ ເພື່ອນຳໃຊ້ ແລະ ຄຸ້ມຄອງເຄື່ອງມືອຸປະກອນວັດແທກ ແລະ ສິນຄ້າຫຸ້ມຫໍ່ໃຫ້ເປັນໄປຕາມກົດໝາຍ. ຈຸດປະສົງກໍເພື່ອປຶກສາຫາລືກ່ຽວກັບແຜນຈັດຕັ້ງປະຕິບັດຮ່ວມມືພາຍໃຕ້ບົດບັນທຶກຄວາມເຂົ້າໃຈກ່ຽວກັບວຽກງານການວັດແທກ ເປັນຕົ້ນ ແຜນການຈັດຝຶກອົບຮົມ, ແຜນການຈັດກອງປະຊຸມຄະນະຕິດຕາມ ແລະ ປະເມີນຜົນ, ການຮັບຮູ້ເຊິ່ງກັນແລະກັນວ່າດ້ວຍກົດໝາຍສິນຄ້າຫຸ້ມຫໍ່, ບັນຫາ ແລະ ສິ່ງທ້າທາຍກ່ຽວກັບວຽກງານວັດແທກຂອງທັງສອງຝ່າຍ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ການບໍລິຫານຈັດການລາຄາສິນຄ້າ, ເຊິ່ງທັງສອງຝ່າຍແມ່ນເຫັນດີຕົກລົງເປັນເອກະພາບຮ່ວມກັນຕາມແຜນການຈັດຕັ້ງປະຕິບັດຮ່ວມມືສອງຝ່າຍ. ເຈົ້າແຂວງແຂວງບໍລິຄຳໄຊໃຫ້ກຽດຕ້ອນຮັບຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ. ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໄດ້ເປັນກຽດຕ້ອນຮັບທ່ານນາງ ອາລິຍະວັນ ອັກຄະວົງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ທ່ານມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ. ໂດຍການນຳພາທາງຂອງທ່ານ ໂກ ໄຊສົມບັດ ປະທານຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊ. ໂອກາດນີ້ ທ່ານ ສອນທະນູ ທຳມະວົງ ຕາງໜ້າໃຫ້ຄະນະບໍລິຫານງານພັກແຂວງບໍລິຄຳໄຊ ໄດ້ກ່າວຕ້ອນຮັບ ພ້ອມທັງລາຍງານສະພາບໂດຍລວມທາງດ້ານເສດຖະກິດສັງຄົມໂດຍຫຍໍ້ ໃຫ້ທ່ານຮອງປະທານສູນກາງສະຫະພັນກຳມະບານລາວຮັບຊາບ. ໂອກາດດັ່ງກ່າວນີ້ ຮອງປະທານຄະນະບໍລິຫານງານສູນກາງກຳມະບານລາວ ໄດ້ກ່າວຄຳຂອບໃຈໃນການຕ້ອນຮັບຢ່າງອົບອຸ່ນ, ພ້ອມກ່າວລາຍງານຈຸດປະສົງຂອງການລົງມາເຄື່ອນໄຫວຊຸກຍູ້ຕິດຕາມວຽກງານຮອບດ້ານສະຫະພັນກຳມະບານຂອງແຂວງບໍລິຄຳໄຊ ແລະ ໄດ້ນຳເອົາຄອມພິວເຕີຈຳນວນສອງຊຸດມອບໃຫ້ ເພື່ອນຳໃຊ້ເຂົ້າໃນວຽກງານວິຊາສະເພາະຕື່ມອີກ. ຈາກນັ້ນໄດ້ເຂົ້າຮ່ວມພົບປະໂອ້ລົມພະນັກງານຫຼັກແຫຼ່ງນຳພາຄຸ້ມຄອງຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊ ເປັນຕົ້ນແມ່ນປຶກສາຫາລືການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງບໍລິຄຳໄຊສະໄໝທີ 8 ເຊິ່ງມາຮອດປັດຈຸບັນ ບັນດາໜ່ວຍຮາກຖານກຳມະບານຮາກຖານສະຫະພັນກຳມະບານທົ່ວແຂວງ ໄດ້ສຳເລັດກອງປະຊຸມໃຫຍ່ຂັ້ນຕົ້ນ, ສຳເລັດການທາບທາມບຸກຄະລາກອນຮອບທີ 1, ຄັດເລືອກບຸກຄະລາກອນຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ ແລະ ຜູ້ແທນທີ່ຈະລົງສະໝັກເລືອກຕັ້ງໃນກອງປະຊຸມໃຫຍ່ຄັ້ງທີ 8 ເພື່ອເຮັດໃຫ້ກອງປະຊຸມໃຫຍ່ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມຄາດໝາຍ. ຮອງປະທານໄດ້ຊີ້ນຳຫຼາຍດ້ານ ເປັນຕົ້ນແມ່ນ ການກຳນົດບາດກ້າວຂັ້ນຕອນວາລະຂອງກອງປະຊຸມໃຫ້ຄົບຖ້ວນ, ມີຄວາມຊັດເຈນ, ເນື້ອໃນຮ່າງບົດລາຍງານການເມືອງທັງສອງພາກ, ລວມທັງບົດສຳຫຼວດການນຳພາ, ແຂກຖືກເຊີນ, ຜູ້ຊົງຄຸນວຸດທິຄະນະພັກຕ້ອງມີຄວາມເອກະພາບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເຮັດໃຫ້ກອງປະຊຸມໃຫຍ່ທີ່ຈະໄຂຂຶ້ນໃນຕໍ່ໜ້າຕ້ອງບັນລຸໄດ້ດ້ານຄຸນນະພາບ. ໄດ້ມີພິທີມອບຮັບໃບຢັ້ງຢືນຕະຫຼາດມາດຕະຖານໃຫ້ແກ່ຕະຫຼາດດວງດີພລາຊາ ແລະ ຕະຫຼາດສະບາຍດີນະຄອນປາກເຊ ແຂວງຈຳປາສັກ. ໃນພິທີ ທ່ານ ຄຳແດງ ພົມມະພັກດີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ກ່າວວ່າ ການມອບໃບຢັ້ງຢືນມາດຕະຖານຕະຫຼາດໃຫ້ແກ່ຕະຫຼາດສອງແຫ່ງຢູ່ນະຄອນປາກເຊ ແຂວງຈຳປາສັກ ແມ່ນປະຕິບັດຕາມຂໍ້ຕົກລົງວ່າດ້ວຍຕະຫຼາດຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0903/ອຄ ຄພນ ລົງວັນທີ 10 ພຶດສະພາ 2013 ກ່ຽວກັບການສ້າງຕັ້ງ, ການຈັດສັນ, ການຄຸ້ມຄອງຕະຫຼາດທີ່ນຳໃຊ້ຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ເພື່ອເຮັດໃຫ້ຕະຫຼາດມີຄວາມເປັນລະບຽບຮຽບຮ້ອຍ, ຊຸກຍູ້ການແລກປ່ຽນຊື້ຂາຍສິນຄ້າພາຍໃນຕະຫຼາດ, ຮັບປະກັນການສະໜອງສິນຄ້າທີ່ມີຄຸນນະພາບ, ຄວາມປອດໄພໃຫ້ແກ່ສັງຄົມ ແລະ ສິ່ງແວດລ້ອມ, ປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ສຳລັບຕະຫຼາດດວງດີພລາຊາ ຕັ້ງຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ໂດຍນຳໃຊ້ໃບທະບຽນວິສາຫະກິດເລກທີ 119/ ຈທວ ລົງວັນທີ 24 ກໍລະກົດ 2018 ອອກຊື່ເຈົ້າຂອງຕະຫຼາດແມ່ນທ່ານ ອຸດອນ ແກ້ວດວງດີ ແລະ ເປັນການລົງທຶນຂອງເອກະຊົນ, ມີລະບົບໂຄງຮ່າງການຈັດຕັ້ງ, ລະບຽບການຄຸ້ມຄອງຂອງຕະຫຼາດ ແລະ ມີການຈັດໂຊນຂາຍເຄື່ອງໄດ້ຢ່າງຊັດເຈນ, ຖືກຕ້ອງ, ຄົບຖ້ວນ ຕາມມາດຕະຖານທີ່ກຳນົດໄວ້. ຜ່ານການກວດກາຂອງຄະນະກຳມະການໄດ້ລົງກວດກາຕົວຈິງພາຍໃນຂອບເຂດບໍລິເວນຂອງຕະຫຼາດ ເພື່ອປະເມີນຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຫັນວ່າມີເນື້ອທີ່ທັງໝົດ 5016 ຕາແມັດ, ມີຕຶກອາຄານສາມຊັ້ນໜຶ່ງຫຼັງ, ມີ 233 ຫ້ອງຂາຍເສື້ອຜ້າ, ເກີບ, ເຄື່ອງຍ່ອຍ ແລະ ມີຕະຫຼາດສົດໜຶ່ງອາຄານ, ມີ 148 ຫ້ອງ, ໃນນັ້ນແຜງລອຍ 62 ຫ້ອງ, ຂາຍອາຫານສຸກ 20 ຮ້ານ, ຂາຍໝາກໄມ້ສົດສີ່ຮ້ານ, ຂາຍເຂົ້າສານສອງຮ້ານ, ຂາຍເຄື່ອງຍ່ອຍທົ່ວໄປ 58 ຫ້ອງ, ຍັງວ່າງ 11 ຫ້ອງ. ຜ່ານການກວດກາ ແລະ ປະເມີນຕົວຈິງຕາມມາດຕະຖານເງື່ອນໄຂທີ່ກຳນົດໄວ້ 18 ຂໍ້ ແມ່ນຖືກຕ້ອງຄົບຖ້ວນ 80 ສ່ວນຮ້ອຍ. ສ່ວນຕະຫຼາດສະບາຍດີ ຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ ໂດຍນຳໃຊ້ໃບທະບຽນວິສາຫະກິດເລກທີ 0156/ຈທວ ລົງວັນທີ 20 ສິງຫາ 2020 ອອກຊື່ເຈົ້າຂອງຕະຫຼາດ ທ່ານ ຫົວ ແສງອະລຸນ ເປັນການລົງທຶນຂອງເອກະຊົນ, ມີລະບົບໂຄງຮ່າງການຈັດຕັ້ງ, ລະບຽບການຄຸ້ມຄອງຂອງຕະຫຼາດ ແລະ ມີການຈັດໂຊນຂາຍເຄື່ອງໄດ້ຢ່າງຊັດເຈນ. ຕະຫຼາດມີເນື້ອທີ່ທັງໝົດ 8228 ຕາແມັດ, ມີຕຶກອາຄານຊັ້ນດຽວ, ແຜງລອຍຈຳນວນ 60 ຫ້ອງ, ເຊິ່ງຈຳນວນທີ່ຈຳໜ່າຍສິນຄ້າໃນນັ້ນປະກອບມີ ຂາຍເສື້ອຜ້າເກີບໜຶ່ງຮ້ານ, ເຄື່ອງຍ່ອຍສາມຮ້ານ ແລະ ຂາຍອາຫານສຸກສີ່ຮ້ານ, ຂາຍໝາກໄມ້ສົດສີ່ຮ້ານ, ຂາຍເຂົ້າສານສອງຮ້ານ, ຂາຍຊີ້ນໝູ, ປາ, ໄກ່, ງົວ ເຈັດຮ້ານ. ຜ່ານການລົງປະເມີນຕົວຈິງຕາມມາດຕະຖານເງື່ອນໄຂທີ່ກຳນົດໄວ້ 18 ຂໍ້ ແມ່ນຖືກຕ້ອງຄົບຖ້ວນ 80 ສ່ວນຮ້ອຍ. ຕະຫຼາດທັງສອງແຫ່ງແມ່ນນອນໃນບ້ານທີ່ຖືກປະກາດຮັບຮອງເປັນບ້ານພັດທະນາ, ບ້ານຢູ່ດີກິນດີ. ໃນພິທີ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ໄດ້ມອບໃບຢັ້ງຢືນຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເລກທີ 2028/ອຄ ລົງວັນທີ 18 ຕຸລາ 2024 ວ່າດ້ວຍການຮັບຮອງເອົາຕະຫຼາດດວງດີພລາຊາ ຈຳກັດຜູ້ດຽວ ເປັນຕະຫຼາດມາດຕະຖານ, ຮັບໂດຍທ່ານ ປາຈິດ ແກ້ວດວງດີ ຜູ້ອຳນວຍການຕະຫຼາດດວງດີພລາຊາ ແລະ ມອບໃບຢັ້ງຢືນຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເລກທີ 2029/ອຄ ລົງວັນທີ 18 ຕຸລາ 2024 ວ່າດ້ວຍການຮັບຮອງເອົາຕະຫຼາດສະບາຍດີ ຈຳກັດຜູ້ດຽວ ເປັນຕະຫຼາດມາດຕະຖານ, ເຊິ່ງຮັບໂດຍທ່ານ ຄຳໄຕ ແກ້ວດວງດີ ຮອງປະທານກຸ່ມບໍລິສັດຕັງຈະເລີນ, ຮອງອຳນວຍການຕະຫຼາດສະບາຍດີ ຈຳກັດຜູ້ດຽວ. ທັງໝົດນີ້ຄືການລາຍງານຂ່າວເຊົ້າອັນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດນີ້ ໂຄສົກທັງສອງພ້ອມກັບທີມງານຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.